ຄ່ອນຂ້າງເລິກເນາະ ຕ້ອງຂຸດເລິກໜ້ອຍໜຶ່ງ. ຂຶ້ນດີໆເດີຕາກ້ອງເດີ. ໂອ້ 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 ອັນລະ ນີ້ຄືໝາກເຜັດຝັງໄວ້ໃຕ້ດິນ ໝາກເຜັດ ໝາກເຜັດຝັງໄວ້ໃຕ້ດິນ ເຫັນບໍ່ ແດງຈຶ້ມຄຶ້ມເລີຍ. ນີ້ ລົດຊາດຂອງມັນຊິເປັນຈັ່ງໃດ ຕ້ອງໄປລ້າງກ່ອນ ມາ. ໂອ້ ເຫັນແລ້ວທຸກຄົນ ລັກສະນະມັນບໍ່ຕ່າງຫຍັງກັບພວກເປັບຊີ ພວກໂຄກາໂຄລາແມ່ນຫຍັງທຸກຄົນເນາະ ເດີ. ຈະອອກຫວານໆໜ້ອຍໜຶ່ງ ຫວານແລ້ວກໍເຜັດໜ້ອຍໜຶ່ງ. ເອົາໄປ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກໍຢູ່ບ້ານກັນ ແລ້ວກໍເປັນເວລາທີ່ເຮົາລໍຄອຍມາເກືອບປະມານເກືອບ 2 ເດືອນເນາະ 1 ເດືອນກັບ 23 ວັນເນາະ. ເຮົາຝັງອາຫານໄວ້ຢູ່ໃຕ້ດິນ ຕອນນີ້ກໍໄດ້ເວລາຂຸດອອກມາທົດລອງຊີມເບິ່ງແລ້ວທຸກຄົນ. ຕອນນີ້ເຮົາກຽມນີ້ ກຽມຖ້ວຍ ກຽມແມ່ນຫຍັງລຽບຮ້ອຍເນາະ. ຕອນນີ້ມີແຕ່ວ່າເຮົາຊິໄປຫາຈຸດທີ່ເຮົາຝັງໄວ້ ຕອນນີ້ເຮົາບໍ່ແນ່ນອນວ່າເຮົາຝັງຢູ່ບ່ອນໃດເນາະ. ກໍໃຫ້ລຸ້ນໄປນຳກັນ ແລ້ວກໍຖ້າໃຜເຄີຍເບິ່ງຄລິບໂຕນັ້ນເນາະ ໂຕທີ່ເຮົາຝັງດິນເນາະ ຈະຮູ້ວ່າແມ່ນສິ່ງທີ່ເຮົາຝັງໄວ້ໃຕ້ດິນມັນແມ່ນອີ່ຫຍັງເນາະ. ໄປກັນເລີຍ ມາ ຕາກ້ອງ ຕ້ອງຫາກ່ອນ. ມາລະ ມາ ເປີດລະ ເປີດທີວີລະ. ນີ້ ຄືຕ້ອງຫາກ່ອນ ຄືສາເຫດທີ່ຈິງເຮົາວ່າຊິຝັງໄວ້ປະມານ 8 ເດືອນ ຫຼືວ່າຢ່າງໜ້ອຍກໍ 3 ເດືອນເນາະ. ແຕ່ເນື່ອງຈາກວ່າເນາະ ຈຸດນີ້ ເຫັນບໍ່ ເຂົາກຳລັງມ້າງໝົດ ເຂົາກຳລັງຊິເຮັດເຮືອນທຸກຄົນ ເຂົາກຳລັງຊິສ້າງບ້ານ ກໍເລີຍວ່າຕ້ອງໄດ້ຂຸດອອກ ເພາະວ່າເຂົາຊິຂຸດດິນອັນນີ້ອອກໄປເນາະ. ດຽວເຂົາຊິຂຸດຂອງດີທີ່ເຮົາຝັງໄວ້ໃຕ້ດິນຕັ້ງແຕ່ເດືອນກ່ອນໆ ປະມານ 2 ເດືອນແລ້ວ ຍັງໜ້ອຍໜຶ່ງເນາະ ເດືອນໜຶ່ງກັບ 23 ວັນແລ້ວ. ຕອນນີ້ເຮົາຊິຂຸດ ນີ້ ສັງເກດເບິ່ງດີໆເດີ. ໜ້າຈະແມ່ນບ່ອນນີ້ເນາະ ເຫັນບໍ່? ຄືມັນຄ່ອນຂ້າງແໜ້ນເກີນໄປແລ້ວ. ດຽວເຮົາຊິບໍ່ຕັດຕໍ່ເດີ ເຮົາຊິຂຸດໄປຍາວໆເນາະ. ດຽວເຂົາຊິວ່າເຮົາຈັດສາກ ທີ່ຈິງມັນຝັງມາດົນແລ້ວ. ໂອເຄ ນີ້ຈຸດນີ້ເດີ ເຮັດດີໆເດີ ຕາກ້ອງເດີ. ໂອ້ 1 ເດືອນກັບ 23 ມື້ເນາະ. ດຽວໜ້າຕາຂອງມັນຊິເປັນຈັ່ງໃດ ຄ່ອຍທຸກຄົນລຸ້ນໄປນຳກັນ. ຕາກ້ອງໃຫ້ດີໆເດີ. ຢູ່ນີ້ທຸກຄົນ ຢູ່ນີ້ເນາະ. ໂອເຄ ຄ່ອນຂ້າງເລິກ. ດຽວຊິໄດ້ທົດລອງວ່າລົດຊາດຂອງມັນຈະເປັນຈັ່ງໃດ. ໂອ້ຍ ສຸດຍອດບໍ່? ມັນຊິມີ ຊິຫອມຊິຫວານຄືສິ່ງທີ່ເຮົາພາລະນາໄວ້ບໍ່? ຄ່ອນຂ້າງເລິກເນາະ ຕ້ອງຂຸດເລິກໜ້ອຍໜຶ່ງ. ອັນນີ້ເຮົາບໍ່ໄດ້ຕັດຕໍ່ເດີ ລຸ້ນໄປຍາວໆເລີຍເດີ. ນີ້ ເຫັນບໍ່? ເຫັນຝາແລ້ວເຫັນບໍ່? ນີ້ ນີ້ ນີ້ຄືຂອງແທ້ເດີ. ນີ້ຄື ເວົ້າງ່າຍຄືໝາກເຜັດດອງຝັງໄວ້ໃຕ້ດິນເນາະ ຢ່າງທີ່ເຮົາບອກໄປເນາະ ໝາກເຜັດດອງຝັງໄວ້ໃຕ້ດິນ. ເຂົາປົກກະຕິເຂົາຈະຝັງໄວ້ຢ່າງໜ້ອຍກໍ 2 ປີ ແຕ່ວ່າເຮົາຝັງໄວ້ ເຫັນບໍ່? ປະມານ 1 ເດືອນ 2 ເດືອນເນາະ 2 ເດືອນ ເຫັນແລ້ວ. ຕ້ອງບອກເລີຍວ່າ ລຸ້ນໄປນຳກັນວ່າລົດຊາດຈະເປັນຈັ່ງໃດເນາະ. ດີແທ້ກໍຢາກໃຫ້ກ້ອງເຮົານີ້ຮັບກິ່ນຂອງມັນໄດ້ ລົດຊາດຂອງມັນເນາະ ເສຍດາຍ. ອະນາຄົດໜ້າຈະມີຢູ່ ກ້ອງ ໄປ. ໂອ້ ມາ ລຸ້ນເດີ ລຸ້ນດີໆເດີ ລຸ້ນດີໆເດີ ຕາກ້ອງເດີ. ໂອ້. ອັນໂລ ນີ້ຄືໝາກເຜັດຝັງໄວ້ໃຕ້ດິນ ໝາກເຜັດ ໝາກເຜັດຝັງໄວ້ໃຕ້ດິນ ເຫັນບໍ່ ແດງຈຶ້ມຄຶ້ມເລີຍ. ນີ້ ລົດຊາດຂອງມັນຊິເປັນຈັ່ງໃດ? ຕ້ອງໄປລ້າງກ່ອນ. ມາຕາກ້ອງມາ ມາ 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 ລ້າງກ່ອນ ລ້າງກ່ອນ ລ້າງກ່ອນ. ອີຊູເຕົາເລີຍ ນຸມມາເທີ. ສຸດຍອດພີ່ນ້ອງ ແດງສຸດ ນີ້ ອາໂລ ເອີຍ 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 ແດງອີ່ຫຼີ. ລ້າງຕີນລ້າງມືໜ້ອຍໜຶ່ງກ່ອນ ຄ່ອນຂ້າງເປື້ອນ ເພາະວ່າຢູ່ໃຕ້ດິນມານານ. ໂອ້ ເຫັນບໍ່ ຂອງແທ້ເລີຍ ອາໂລໂລ. ດຽວຊິລອງຊີມເບິ່ງກ່ອນນະ. ເອົາ ກຽມໄວ້ລຽບຮ້ອຍ ກຽມຖ້ວຍໄວ້ລະ. ແຊບບໍ່ແຊບໃຫ້ມັນຮູ້ໄປນີ້. ຂອງດີຂອງແກ້ມທີ່ເຮົາຈະໃສ່ ຕ້ອງອອກມາກິນກັບບ່ອນເລີຍ ກິນກັບພື້ນທີ່ເຮົາຝັງ. ໂອ້ ຕາກ້ອງ ໂອ້ ເປີດບໍ່ໄດ້ບັດນີ້ນະ. ຍ້ອນຫຍັງເປີດບໍ່ໄດ້? ຍ້ອນຈັກວ່າສິ່ງທີ່ເຮົາໃສ່ເຂົ້າໄປມັນເປັນນ້ຳອຸ່ນເນາະ. ຫຼັງຈາກທີ່ມັນບໍ່ມີອັນອາກາດເຂົ້າໄປແລ້ວກະ ມັນກໍຊິແບບນີ້ແຫຼະ ຄ່ອນຂ້າງເປີດຍາກເນາະ. ເອົາເປີດ ເປີດ ເປີດ ໂອ້ ໂອ້ ເປີດຢູ່ມຶງອະ ໂອ້ ໂອ້ ແຄ່ຄືອົກຊີ ພວກເປັບຊີນີ້ ເຫັນບໍ່ ເຫັນບໍ່? ນີ້ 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 ຈະເຫັນ ເຫັນບໍ່? ນີ້ ເຫັນແລ້ວທຸກຄົນ. ລັກສະນະມັນບໍ່ຕ່າງຫຍັງກັບພວກເປັບຊີ ພວກໂກກາໂກລາແມ່ນຫຍັງທຸກຄົນເນາະ. ນີ້ ເຫັນບໍ່? ອາລູລູ ຈະມີຟອດຂຶ້ນມາແບບນີ້. ພວກເຫຼົ້າ ພວກເບຍກໍປະມານນີ້ແຫຼະເນາະ. ໂອເຄ ເອົາອອກໄປນີ້ ຂອງແກ້ມ ຂອງແກ້ມ ນີ້ ໂອ້ ສຸດໆໄປເລີຍ. ບໍ່ອອກຫຼາຍ ເອົາສ່ຳນີ້ ຊິຄີບເອົາແຕ່ໝາກຂອງມັນອອກມາເນາະ. ໂອ້ໂຫ ແດງຈຶ້ມຄຶ້ມພີ່ນ້ອງ ໜ້າກິນ ໜ້າກິນເລີຍທີດຽວ. ຈະໄດ້ເອົາອອກໄປນະ ເອົາອອກມາ ເອົາອອກມາ. ໂອ້ ຂອງແທ້ເດີ ຜູ້ໃດບໍ່ເຄີຍລອງເນາະ ລອງໄປລອງເບິ່ງ ລົດຊາດມັນຈະຕ່າງກັບໝາກເຜັດທົ່ວໄປແນ່ນອນເນາະ. ບໍ່ຄິດວ່າຈະເປັນໝາກເຜັດ ຈະເປັນໝາກເຜັດກັບອັນ ກໍພັນກະສັດດູບາຍເນາະ ຄ່ອນຂ້າງແພງ ຈາກທີ່ໂລລະປະມານ 10-20 ພັນກີບ ຈະກາຍເປັນແບບໂລໜຶ່ງ 200-300 ຫຼຽນພຸ້ນແຫຼະນີ້ເດີ. ອອກມາແບບນີ້ເນາະ ຫຼັງຈາກທີ່ເຮົາຜ່ານຂັ້ນຕອນແບບນີ້ນະ ຈະມີລົດຊາດແຊບນົວ ພີ່ນ້ອງເອີຍ. ເຮັດໄດ້ອອກ ນີ້ ນີ້ ໂອ້ຍ ບໍ່ແນະນຳໃຫ້ເອົາມືຈັບ ເພາະຄັນວ່າເອົາມືຈັບນີ້ ຖ້າເຮົາກິນບໍ່ໝົດເນາະ ຫຼືວ່າມັນຊິເຮັດໃຫ້ມັນເນົ່າເປື່ອຍບູດໆໝົດໄດ້. ເຮົາຕ້ອງເອົາໄມ້ຄີບທຸບ ໄມ້ອັນຄີບນີ້ ໄມ້ຄີບ ໄມ້ທູນີ້ຄີບເອົາເນາະ. ອອກຍາກນີ້ ຕ້ອງເຮັດແບບນີ້ ແບບນີ້ ເອົາອອກ ເອົາອອກ ໃຊ້ເວລາໜ້ອຍໜຶ່ງເດີ ຂອງດີຕ້ອງໃຊ້ເວລາ ສົດໆ ແຕ່ລະຂັ້ນຕອນ. ຖ້າຜູ້ໃດບໍ່ທັນວ່າມັນເກີດຫຍັງຂຶ້ນເນາະ ແນະນຳໃຫ້ໄປເບິ່ງໝາກເຜັດດອງຝັງໃຕ້ດິນເນາະ ໝາກເຜັດດອງຝັງໃຕ້ດິນ ກ່ອນໜ້ານີ້ເນາະ ລອງເລື່ອນລົງໄປເບິ່ງວ່າມັນຈະເຫັນລະ. ນີ້ ຜູ້ໃດ FC ຜູ້ໃດເຂົ້າມາໃໝ່ເນາະ ອາດຈະບໍ່ຮູ້ວ່າມັນຝັງໄດ້ຈັ່ງໃດ ເປັນຈັ່ງໃດເນາະ ລອງໄປເບິ່ງເດີ. ອາໂລ ເຮີ້ຍ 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 ແດງຈຶ້ມຄຶ້ມເລີຍ ເຫັນບໍ່ຕາກ້ອງ? ນີ້ເດີ ຈະເອີ້ນຍາດພີ່ນ້ອງທັງໝົດມາກິນ. ໂທ້ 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 ແດງ ເຫັນບໍ່? ແດງເລີຍແຫຼະ ບໍ່ແມ່ນແດງທຳມະດາເດີ. ຂອງດີບໍ່ມີຂາຍເດີ ບໍ່ມີຂາຍຕະຫຼາດເດີ ແບບນີ້ເດີ. ມັນຈະມີເລື່ອງລາວ ເລື່ອງຕຳນານທີ່ກ່ຽວກັບໝາກເຜັດດອງຝັງໃຕ້ດິນເນາະ. ຢ່າງທີ່ຂ້ອຍບອກໄປ ຜູ້ໃດບໍ່ທັນກໍລອງເລື່ອນກັບໄປເບິ່ງຄລິບເກົ່າຂອງຂ້ອຍ ກ່ອນທີ່ມັນຊິເກີດມາເປັນແບບນີ້ ຕ້ອງຝັງໄວ້ໃຕ້ດິນນານແລ້ວ. ແຜນຂອງເຮົາວ່າຝັງໄວ້ປະມານ 6 ເດືອນ ແຕ່ວ່າເນື່ອງຈາກວ່າ ຈຸດທີ່ເຮົາຝັງໄວ້ມັນ ເຂົາຊິເຮັດເຮືອນ ຊິສ້າງບ້ານ ກໍເລີຍຕ້ອງໄດ້ເອົາອອກມາກ່ອນ. ນີ້ທຸກຄົນ ແຊບບໍ່ແຊບໃຫ້ມັນຮູ້ໄປ. ເຮົາຍັງບໍ່ດູເສຍ ຕາ ຕາ ດູ ນີ້ເບິ່ງພີ້ ຂອງແທ້ທີ່ເຮົາຊິກັບເນາະ. ອັນນີ້ຄືໜັງໝູປ່າ. ມັນເປັນຮີດຄອງທີ່ຕ້ອງກັບ. ລອງຊີມກ່ອນນະກ້ອງເດີ. ຫາຊິລອງຊີມນ້ຳມັນກ່ອນວ່າຊິມີຫຍັງຈາງບໍ່. ຄັນວ່າຈາງແລ້ວຂ້ອຍກໍຊິເພີ່ມອີກ. ຕອນເຮົາດອງລືມເນາະ ລືມຊີມ. ຈາງເກີນໜ້ອຍໜຶ່ງ. ອ້າວ ໂອ້ ອະໂລໂລຍ. ກັບ ນີ້ ກຳລັງຟົດຢູ່. ສູນກ້ອງ. ເດີ ຈະອອກຫວານໆ ໜ້ອຍໜຶ່ງ ຫວານແລ້ວກໍເຜັດໜ້ອຍໜຶ່ງ. ບໍ່ມີແບບວ່າຊິເຜັດບໍ່ເຜັດເນາະ ທຳມະດາ. ສຸດຍອດ. ສຸດໆ ໄປແລ້ວພີ່ນ້ອງ ຢ່າໃຫ້ກ້ອງໄດ້ຮັບກິ່ນໄດ້ເນາະ. ພີ່ນ້ອງເອີຍ ຫຼາຍໆຄົນຊິຄິດວ່າຂ້ອຍມັນເຜັດມັນອົດເນາະ ບໍ່ໄດ້ເຜັດເດີທຸກຄົນເດີ ມັນຈະອອກຫວານໆ ຫຼາຍກວ່າ ເນື່ອງຈາກວ່າຜ່ານຂັ້ນຕອນໃຕ້ດິນແມ່ນຫຍັງຫຼາຍແນວເນາະ ກໍເລີຍວ່າບໍ່ເຜັດ. ເພື່ອໃຫ້ເຮົາພິສູດຫຼາຍໆຄົນເບິ່ງຕອນນີ້ ຕອນນີ້ ໜຶ່ງ ສອງ ສາມ ສີ່ ຫ້າ ຊິໃຫ້ພິສູດເທື່ອຄົນເທື່ອຄົນເນາະ. ມັນຮ້ອນ ຮ້ອນເນາະ. ເບິ່ງ ເຮົາຊິໃຫ້ອັນນີ້ພິສູດກ່ອນ. ຮະ ເອົາໄປ ເຈົ້າ ແຊບຢູ່. ເຈົ້າ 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 ເຈົ້າເຂົ້າໄປ. ເຈົ້າ ເຈົ້າ ເຈົ້າ. ຕົວນ້ຳ ມັນກໍເຜັດໜ້ອຍໜຶ່ງ ແຕ່ວ່າມັນບໍ່ໄດ້ເຜັດແບບວ່ານັ້ນເນາະ. ທີ່ຈິງມັນກໍເປັນໝາກເຜັດທີ່ເຜັດທີ່ສຸດ ແຕ່ວ່າເນື່ອງຈາກຜ່ານຂັ້ນຕອນແລ້ວ ມັນຈະເຊີຍໆ ທຳມະດາ. ໂອ້ ແຊບເນາະ ໄດ້ອາລົມເນາະ. ໂອ້ ເບິ່ງໜ້າ. ປາກົດວ່າກິນໝົດທຸກຄົນເນາະ ມັນຈະເຜັດໜ້ອຍໜຶ່ງ ແຕ່ວ່າຕອນກິນມັນຈະອອກຫວານໆເນາະ ກິນເຂົ້າໄປກໍມັນກໍຈະ ທຳມະດາມັນກໍເອີ້ນຂຶ້ນຊື່ວ່າໝາກເຜັດ ມັນກໍຈະຮ້ອນໆໜ້ອຍໜຶ່ງເນາະ ແຕ່ວ່າກິນເຂົ້າໄປບໍ່ເປັນຫຍັງ ຄືມັນຈະຜ່ານຂັ້ນຕອນຄືພວກອັນເຮົາດອງເຫຼົ້າ ດອງເບຍ ດອງເປັບຊີ ແມ່ນຫຍັງແຫຼະ ປະມານນັ້ນແຫຼະທຸກຄົນເນາະ. ຜ່ານຂັ້ນຕອນອັນນັ້ນໝົດ ພວກອັນລົດຊາດທີ່ເຜັດໆ ມັນກໍຈະລົງມານີ້ໝົດເນາະ. ນີ້ເນາະ ຜ່ານໝົດ ຊິມແຕ່ລະຄົນເບິ່ງແລ້ວເນາະ ຮູ້ສຶກວ່າລົດຊາດມັນຈະແຕກຕ່າງໄປຈາກລົດຊາດໝາກເຜັດທຳມະດາເນາະ. ເວົ້າງ່າຍໆຄືມັນຈະແພງກວ່າໝາກເຜັດພັນກະສັດດູໄບທຸກຄົນເນາະ. ນີ້ ຜູ້ໃດບໍ່ເຊື່ອ ຫຼືວ່າຜູ້ໃດບໍ່ເຄີຍລອງເນາະ ໄປລອງໄດ້ ມັນບໍ່ເຜັດແນ່ນອນ. ຫຼັງຈາກທີ່ກິນເຂົ້າໄປມັນຈະຮ້ອນທ້ອງໜ້ອຍໜຶ່ງເນາະ ຕາມຂຶ້ນຊື່ວ່າໝາກເຜັດມັນກໍຮ້ອນຢູ່ແລ້ວນະ. ລອງໄປເບິ່ງ ຢ່າງໜ້ອຍນີ້ເຮົາແນະນຳເນາະ ຢ່າງໜ້ອຍປະມານຝັງໄວ້ປະມານ 6 ເດືອນເນາະ ຕາມສຸດເນາະ ຈຶ່ງມາກິນເນາະ. ບໍ່ມີຫຍັງເລີຍ ບໍ່ຮູ້ສຶກຫຍັງເລີຍ ມັນຈະອອກຫວານໆຢ່າງດຽວເນາະ. ໂອເຄ ນີ້ ອັນນີ້ຄືວິທີການຖະໜອມອາຫານເພີ່ມລົດຊາດຂອງຄົນບູຮານ ຂອງຊົນເຜົ່າອາຂ່າທີ່ເຮົາສືບທອດກັນມາເນາະ. ຖ້າຜູ້ໃດຢາກລອງຊີມເບິ່ງກໍແນະນຳເນາະ ແຕ່ວ່າແນະນຳໃຫ້ເອົາ ບໍ່ໃຫ້ເອົາແບບຂວດຂອງພລາສຕິກແບບນີ້ ໃຫ້ເອົາຂວດແກ້ວເນາະ ມັນຈະມີລົດຊາດແຊບນົວເນາະ ແລ້ວກໍສາມາດເກັບໄດ້ດີ ເກັບໄດ້ເນາະ 200 ປີ ຄິດເບິ່ງວ່າ 200 ປີເນາະ ໂຕທີ່ເປັນຂວດແກ້ວຫັ້ນນະເນາະ. ໂອເຄເນາະ ແປະລອງຊີມໄດ້ເນາະ ຮັບປະກັນເນາະ ຄວາມແຊບຄວາມມັນ. ແຕ່ວ່າຝັງໄວ້ໃຕ້ດິນເລິກໜ້ອຍໜຶ່ງ ຢ່າງທີ່ຊ່ຳນີ້ກໍໄດ້ແລ້ວ ແລ້ວກໍຝັງໄວ້ຢ່າງໜ້ອຍ 6 ເດືອນເດີທຸກຄົນເດີ. ອັນນີ້ເຮົາມີແຕ່ 2 ເດືອນຊື່ໆ ຍັງແຊບເນາະ. ໂອເຄ ຖ້າໃຜມັກຄລິບແບບວ່າບ້ານໆແບບນີ້ກໍຢ່າລືມນະ ກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບເຮົາຈະໄດ້ເຫັນ. ໂອເຄ ເຈີກັນໃນຄລິບໜ້າທຸກຄົນ ສະບາຍດີ. ອັນນີ້ກໍເກັບໄວ້ຕູ້ເຢັນ ຄ່ອຍໆກິນເທື່ອໜ້ອຍເທື່ອໜ້ອຍເຂົ້າໄປ ສຸດຍອດ.